ພໍເພິ່ນເສຍກະບໍ່ມີເງິນໄປຮັກສາເນາະ. ຕອນທີ່ລາວເປັນໄຂ້ ປິ່ນປົວກະໝົດບໍ່ເງິນ ຈົນບໍ່ມີເງິນຊິຫາປິ່ນປົວແລ້ວ. ບໍ່ມີເລີຍ ບໍ່ປົວເລີຍ ເອາະປະ ເອາະປະເນາະ. ບ່າວໄທບ້ານນອກໄດ້ມາມື້ນີ້ກະມາກຳລັງໃຈຄອບຄົວນ້ອງດາລາ ແລ້ວກະແມ່ຂອງນ້ອງດາລາເນາະ ໃຫ້ສູ້ກັບວຽກກັບງານຕໍ່ໄປເນາະ. ຢ່າໃຫ້ທໍ້ ຢ່າໃຫ້ຖອຍກັບຊີວິດ. ເມື່ອເຮົາເກີດມາຈົນແລ້ວ ເຮົາກໍຕ້ອງສູ້ ຕ້ອງເຮັດ ຕ້ອງສ້າງເນາະ. ຄັນບໍ່ເຮັດກໍຄືບໍ່ມີກິນ ຖ້າບໍ່ໃສ່ເຫື່ອໃສ່ແຮງກໍຄືບໍ່ໄດ້ກິນອີ່ຫຼີເນາະ. ຢູ່ໃນເຂດຊົນນະບົດ ເຮົາບໍ່ມີຄວາມຄິດ ບໍ່ມີພື້ນຖານໃນການຫາເງິນຫາຄຳເນາະ ກໍຕ້ອງສູ້ໄປເລື້ອຍໆເດີ. ສູ້ໄປໄດ໋ ຢ່າທໍ້ໄດ໋ ເຈົ້າຕ້ອງເຮັດວຽກໄດ໋. ກະເປັນເງິນຜູ້ໃຫຍ່ໃຈດີຈາກຝັ່ງໄທເນາະ ເພິ່ນເບິ່ງແລ້ວກະຮູ້ໂຕນຄອບຄົວນ້ອງດາລາ ແລ້ວກະແມ່ນ້ອງດາລາ ແລ້ວກະນ້ອງຂອງນ້ອງສາວນ້ອງດາລາເນາະ. ດຽວຮັບ ໃຜຮັບກໍໄດ້ ໃຫ້ແມ່ຮັບໄປເນາະ. ໂດຍ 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 ສາທຸເດີ. ຂອບໃຈຜູ້ໃຫຍ່ໃຈດີຝັ່ງໄທເນາະ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມື້ນີ້ກໍມາພໍ້ກັບຊ່ອງຢູທູບ ບ່າວໄທບ້ານນອກເຜົ່າບຣູຄືເກົ່າເດີພີ່ນ້ອງເນາະ. ມື້ນີ້ກະຢູ່ບ້ານຢູ່ເຮືອນຂອງບ່າວໄທບ້ານນອກເອງເນາະ ກະບໍ່ຄ່ອຍໄດ້ອອກໄປຖ່າຍຄລິບຢູ່ທາງໃດພີ່ນ້ອງເນາະ ກະອອກຄລິບແຖວໆບ້ານຂອງຕົວເອງນີ້ແຫຼະເນາະ. ບ່າວໄທບ້ານນອກກະຊິໄປຢ້ຽມຢາມຄອບຄົວຂອງນ້ອງດາລາເນາະ ທີ່ເພິ່ນນະໄດ້ເສຍພໍ່ເພິ່ນໄປເນາະ ຫວ່າງຫຼັງນີ້ເນາະ ກໍຄືພໍ່ນ້ອງໄດ້ເສຍຊີວິດລົງແລ້ວເນາະ. ຕັ້ງແຕ່ພໍ່ນ້ອງເສຍຊີວິດ ບ່າວໄທບ້ານນອກກະບໍ່ໄດ້ໄປຢ້ຽມຢາມຄອບຄົວນ້ອງແລ້ວເນາະ. ກະມີ FC ແລ້ວກະມີຜູ້ໃຫຍ່ໃຈດີຫຼາຍໆຄົນບອກວ່າ ບ່າວໄທບ້ານນອກໄປຢ້ຽມອັນຄອບຄົວນ້ອງດາລາອີກແດ່ເນາະ ວ່າເພິ່ນເປັນຈັ່ງໃດແດ່ຕອນນີ້ ຫຼັງຈາກທີ່ເພິ່ນນະເສຍພໍ່ໄປແລ້ວເນາະ. ກໍຄືຄອບຄົວນ້ອງນະເປັນຄອບຄົວທີ່ທຸກຍາກປາກໝອງທີ່ສຸດໃນໝູ່ບ້ານກະວ່າໄດ້ເນາະພີ່ນ້ອງ. ຢູ່ໃນບ້ານບ່າວໄທບ້ານນອກມີ 30 ຫຼັງຄາເຮືອນເນາະ. ອັນນີ້ຄືບັນຍາກາດຍາມແລງພີ່ນ້ອງ. ໄປພີ່ນ້ອງ ດຽວເຮົາກະເດີນທາງໄປຢ້ຽມຢາມຄອບຄົວນ້ອງວ່າເປັນຈັ່ງໃດແດ່ຕອນນີ້ເນາະ. ເບິ່ງສາວຕີກຳລັງແກງໜໍ່ໄມ້ບໍ່? ກຳລັງຊິແກງໜໍ່ໄມ້ເນາະ. ແມ່ນ. ແຊບໆຄືເກົ່າແຫຼະພີ່ນ້ອງ ແກງໜໍ່ໄມ້ຕະຫຼອດເນາະ. ແກງກິນຄູ່ມື້ຈົນຊິເປັນກະເພາະເນາະບາດນີ້. ປູປາບໍ່ຄ່ອຍໄດ້ກິນ ກິນແຕ່ໜໍ່ໄມ້ເນາະພີ່ນ້ອງເອີຍເນາະ. ໂອ້ ບັນຍາກາດນະ ມີລົມແດ່ພີ່ນ້ອງເນາະ ມື້ນີ້ນະ ທັງລົມທັງເຫາະທັງແດດເນາະ. ນີ້ ໄປ ດຽວເຮົາເດີນທາງໄປນຳກັນເນາະ. ບໍ່ຮູ້ວ່າຊິໄດ້ພໍ້ນ້ອງດາລາຢູ່ເຮືອນຫຼືບໍ່ມື້ນີ້ນະພີ່ນ້ອງເນາະ. ຮູ້ໂຕນນ້ອງດາລາເດ້ພີ່ນ້ອງເນາະ ຕອນທີ່ພໍ່ນ້ອງເສຍນະ ເງິນຊິຊື້ໂລງສົບກະບໍ່ມີເນາະ ກໍຄືນ້ອງແບບບໍ່ມີຫຍັງຈັກຢ່າງເລີຍພີ່ນ້ອງເນາະ. ຕາຮູ້ໂຕນແຮງອີ່ຫຼີເນາະ. ເວົ້າຂໍໂທດນຳ ບໍ່ໃຫ້ເທວະດາເພິ່ນໄດ້ຟັງເນາະ. ກະແຕ່ມື້ນັ້ນນະ ດັນໂຊກດີເນາະ ໄດ້ມີຜູ້ໃຫຍ່ໃຈດີເນາະ ຢູ່ຝັ່ງໄທໃຫ້ 1000 ບາດເນາະ ກໍເລີຍຝາກໃຫ້ນ້ອງດາລາເນາະ. ມື້ທີ່ພໍ່ນ້ອງເສຍພໍດີເລີຍ ເພິ່ນຝາກເງິນມາ ນ້ອງເພິ່ນກໍໄດ້ຊື້ແປນຊື້ຫຍັງໃສ່ໃນງານສົບຂອງພໍ່ເພິ່ນເນາະ. ພີ່ນ້ອງ ຕອນນີ້ບ່າວໄທບ້ານນອກກະມາຮອດເຮືອນຊານຂອງນ້ອງດາລາແລ້ວເນາະພີ່ນ້ອງ. ດຽວບ່າວໄທບ້ານນອກກະຊິໄດ້ຂຶ້ນເຮືອນຂຶ້ນຊານນ້ອງນຳກັນເນາະ ວ່າເປັນຈັ່ງໃດແດ່ຕອນນີ້ນະ. ໄປ ດຽວຂຶ້ນເຮືອນນ້ອງນຳກັນ. ສະບາຍດີ ສະບາຍດີເນາະ. ດຽວຂຶ້ນເຮືອນຂຶ້ນຊານນ້ອງດາລານຳກັນ. ນັ່ງຢູ່ນອກນີ້ແຫຼະເຮົາ. ເປັນຈັ່ງໃດຊ່ວງນີ້ເນາະແມ່ນົວ? ນ້ອງດາລາເປັນຈັ່ງໃດນ້ອງດາລາ? ຍິ້ມແລ້ວບັດນີ້. ໂອ້ ເອົ້າ ນ້ອງຜູ້ນີ້ເປັນໄຂ້ແຫຼະ? ເອີ ເປັນໄຂ້. ຈັກມື້ແລ້ວເປັນໄຂ້? ສອງມື້. ສອງມື້ແລ້ວເນາະ. ສອງມື້ແລ້ວເປັນໄຂ້ເນາະ. ກະພໍ່ເພິ່ນເສຍກະສອງສາມມື້ຫຼັງນີ້ແລ້ວເນາະ. ເປັນໃດນ້ອງດາລາຕອນນີ້ ຍັງຄິດຮອດຢູ່ບໍ່? ຄິດຮອດພໍ່ຢູ່ບໍ່? ໂດຍ. ເນາະ. ເຫັນໄດ້ເຂົາກະໄປຈາກໄປແລ້ວ. ມີແຕ່ວ່າໃຫ້ນ້ອງດາລາ ແລ້ວກະກັບແມ່ນ້ອງດາລາກະສູ້ໆກັບວຽກກັບງານເດີ. ໂອ້ ສູ້ໄປເລື້ອຍໆ ຮັບຈ້າງບໍ່ ຮັບຈ້າງຈີນບໍ່ ຖາງປ່າເຮັດໄຮ່ເຮັດຫຍັງແຫຼະ ສູ້ໄປເລື້ອຍໆແຫຼະ. ຕອນນີ້ຍັງຈັກຄົນຢູ່ນຳກັນ? ຊະນະເນຍ? ນັ່ງແຕ່ເປີດ. ນັ່ງແຕ່ເປີດ. ຍັງຫົກຄົນຢູ່ນຳກັນເນາະພີ່ນ້ອງ. ລູກສາວມີສາມຄົນ ແລ້ວກະລູກຊາຍສາມຄົນ ເປັນຫົກເນາະບາດນີ້ເນາະ. ໂອ້ ຍັງຫົກຄົນບາດນີ້. ເສັດ ກະຄືນ້ອງດາລາເປັນລູກກຳພ້າພໍ່ແລ້ວບາດນີ້ ກະເຮັດວຽກເຮັດງານກະອາໄສແຕ່ນ້ອງດາລາ ແລ້ວກະກັບເອື້ອຍເນາະ. ສອງຄົນແຫຼະໄປຮັບຈ້າງໄປຕະງານເນາະ. ມື້ນີ້ໄປເຮັດງານ ເຮັດງານຫຍັງມື້ນີ້? ງານຈີນ. ງານຈີນອີກແລ້ວບໍ? ໄປເຮັດງານຈີນອີກແລ້ວ ເພິ່ນຫາກະມາເດ້. ຕອນນີ້ກະບັນຍາກາດ 4 ໂມງ 5 ໂມງແລ້ວເນາະ. ໂອ້ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນເຂົ້າກັບຫຍັງມື້ນີ້? ກັບແກງບອນ. ແກງບອນ. ໂອ້ ກັບແກງບອນເນາະ. ໄດ້ບັດນີ້ດອກໄຟມີແລ້ວບໍ່ ດອກໄຟຕອນນີ້? ບໍ່ມີ. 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 ໝົດແລ້ວ. ດອກໄຟນະມັນບໍ່ມີຊ້ຳ. ໂອ້ ໃສເຂົ້ານະ ຊື້ໃໝ່ ຊື້ແລ້ວບໍ່ເຂົ້າ? ໂອ້ ນີ້ເຂົ້າໂນຢອກມາໄດ້ເດ້. ໂອ້ ເຂົ້າໃນກະສອບນະ ເປັນເຂົ້າທີ່ເຂົາເຈົ້ານະໄປກິນທານຕອນທີ່ຜົວເອື້ອຍເສຍເນາະ. ແມ່ນບໍ່ນ້ອງດາລາ? ໂອ້ ເຂົ້ານັ້ນກະຄືພີ່ນ້ອງຢູ່ໃນບ້ານ ເຂົາເຈົ້າກະມາຊ່ອຍຄົນລະ 1 ກິໂລ 2 ກິໂລ ກະໃສ່ໂຮມໃນສອບດຽວຫັ້ນ. ຄັນຊັ້ນບໍ່ມີເລີຍບໍ່ເຂົ້າກິນມື້ນີ້? ໝົດເນາະ. ຜ້າຫອກຜ້າຫົ່ມເດ ມີຈັກຜືນຢູ່ໃນເຮືອນເຈົ້າ? ອາຢາເອີ ບໍ່ມີເລີຍ. ບໍ່ມີເລີຍຜ້າຫົ່ມ. ບໍ່ມີ. ອັນນີ້ສາດນີ້ເປັນສາດທີ່ເຂົາເຈົ້າມາຊ່ອຍຕອນພໍ່ ຫຼືວ່າຜົວຂອງເອື້ອຍເສຍມື້ນັ້ນເນາະ. ແລ້ວກະເຂົາຊື້ມາໃຫ້. ເງິນທີ່ຂ້ອຍເອົາໃຫ້ມື້ນັ້ນ 600,000 ນ້ອງດາລາຊື້ຫຍັງ? ນ້ອງດາລາເອົາໄປຊື້ຫຍັງ? ເອົາໄປຊື້ໝີ່. ຊື້ໝີ່ ແລ້ວກະຊື້ຫຍັງແດ່? ດຽວນີ້ແມ່ຈັງ ແປ້ງນົວບອຍ. ແປ້ງນົວບອຍ. ອໍ ເພິ່ນເອົາໄປຊື້ເກືອ ແປ້ງນົວ ແລ້ວກະຫຼາຍໆຢ່າງເນາະ ເພາະວ່າໃນມື້ນັ້ນນະມີແຂກມາ ແລ້ວກະຍາດຕິພີ່ນ້ອງເຂົາເຈົ້າມາກິນທານຕອນພໍ່ນ້ອງເສຍເນາະ. ຕອນນີ້ຍັງເຫຼືອຈັກກີບເງິນທີ່ເອົາໃຫ້ມື້ນັ້ນ? ໜຶ່ງສິງິນ ອາໜຶ່ງ ແຍະເຈີ. ອໍ ເງິນທີ່ເອົາໃຫ້ມື້ນັ້ນຖືວ່າເບິດແລ້ວພີ່ນ້ອງເນາະ ເບິດຊື້ນັ້ນຊື້ນີ້ເນາະ. ໂອ້ ໂດຍ ໂອ້ ຂ້ອຍຂໍອະນຸຍາດເຂົ້າໄປເຮືອນເຈົ້າເດີ. ເຂົ້າໄປເບິ່ງກ່ອນ ເຂົ້າໄປເບິ່ງຣີວິວໃຫ້ເຂົາເຈົ້າເບິ່ງກ່ອນ ເຮືອນຊານນ້ອງດາລາເນາະ. ນີ້ໆ ອັນນີ້ຄືຜ້າຫົ່ມເນາະດາລາເນາະ. ໂອ້ ອັນນີ້ຄືຜ້າຫົ່ມທີ່ເພິ່ນນອນ ເພິ່ນຫົ່ມມື້ຄືນເນາະ. ເສນະຍັງກວາມມາຢາວນີ້ ໄປ ຢ່າໄປນະ. ໂອ້ ຜ້າຫົ່ມນີ້ນະ ມີສາມຄົນນະ ຫົ່ມນຳກັນເນາະ. ຜ້າຜືນດຽວໂຕນີ້ເນາະ ນີ້. ໂອ້ ໂອ້ ຜືນໄຟຂອງເພິ່ນເນາະ ໝ່ອງເຮັດຢູ່ຄົວກິນຂອງເຮືອນຊານນ້ອງດາລາເນາະ ຢູ່ໃນນີ້. ຕອນນີ້ກະພໍ່ນ້ອງໄດ້ເສຍແລ້ວ ກະນ້ອງກະຮູ້ສຶກຄິດຮອດພໍ່ຢູ່ເນາະ. ຕອນທີ່ພໍ່ນ້ອງເສຍນ້ອງກະໄຫ້ຢູ່ເດ້ ພໍ່ເພິ່ນເສຍກະບໍ່ມີເງິນໄປຮັກສາເນາະ. ຕອນທີ່ລາວເປັນໄຂ້ ປິ່ນປົວກະໝົດບໍ່ເງິນ ຈົນບໍ່ມີເງິນຊິຫາປິ່ນປົວແລ້ວ. ບໍ່ມີເລີຍ ເອາະປະ ເອາະປະເນາະ. ອໍ ບໍ່ມີເງິນ ກະຄືເອາະປະ ບໍ່ມີເງິນ ເອາະປະປິ່ນປົວ ບໍ່ມີເງິນຮັກສາຕອນພໍ່ເພິ່ນປ່ວຍເນາະ. ຜູ້ນີ້ຊື່ຫຍັງນ້ອງເຈົ້າ ນ້ອງດາລາຜູ້ນີ້? ນ້ອງພັນນາ. ນ້ອງພັນນາ. ຜູ້ນີ້ເດ້ ຜູ້ນ້ອຍນີ້ເດ້? ນ້ອງໂນລາ. ໂນລາ. ໂອ້ ຊື່ງາມເດ້. ໃຜເປັນຄົນຕັ້ງຊື່ໃຫ້? ອີ່ແມ່. ຮະ ອີ່ແມ່ບໍ່? ໂດຍ. ໂອ້ ອີ່ແມ່ເປັນຄົນຕັ້ງໃຫ້ເນາະ. ນ້ອງດາລາ ນ້ອງພັນນາ ແລ້ວກະນ້ອງຫຍັງເກາະ? ດາລາ ໂນລາເນາະ. ດາລາ ພັນນາ ໂນລາເນາະ. ໂອ້ ລູກຊາຍເຈົ້າໄປທາງໃດເບິດຕອນນີ້? ກ່ອນຊິມຽງໃໝ່ ບໍ່ຈະແລະແຍະໄປເລີຍບໍ່? ໂອເຄ ໄປໄທ. ໄປໄທບໍ່? ອໍ ເພິ່ນບອກວ່າລູກຊາຍເພິ່ນນະໄປຫາເຮັດງານ ແລ້ວກະໄປຫຼິ້ນແຖວບ້ານນີ້ແລ້ວເນາະ ຕາມພາສາ ໄປຕັງວິນນະ. ຕາມພາສາໄວລຸ້ນເນາະ. ນີ້ກະໜ້າຮູ້ໂຕນເນາະ. ສະນວນໃນຍາອັດກຳນາວ ເອົາອົງເຮະ ໂຕນອັດກຳນາວຕັງວິນເລີຍ. ໃຫ້ເອົາຕັງວິນເລີຍ ກຳນາວ ກັບດົງເອົາເຮະເກ. ຕອນນີ້ນະ ເພິ່ນກະອາໄສຢູ່ກັບອ້າຍຂອງພໍ່ຂອງນ້ອງດາລາເນາະ ດາລາເນາະ. ໂດຍ. ນັ້ນກໍຄືພໍ່ຕາ ພໍ່ຕາແມ່ນນ້ອງເອີ້ນລຸງແມ່ນບໍ່? ໂດຍ. ລຸງ ແລ້ວກະແມ່ຕາກະເອີ້ນປ້າເນາະ. ກໍຄືຖ້າຜູ້ໃດເຄີຍເບິ່ງຄລິບບ່າວໄທບ້ານນອກ ກໍຄືຊິເຫັນເນາະ ລຸງເພິ່ນເນາະ ທີ່ບ່າວໄທບ້ານນອກມັກຫຍອກວ່າຄາເຕີ ຄາເຕີເນາະ ຄືລຸງຂອງນ້ອງດາລາເນາະ. ໂອ້ ບໍ່ມີແນວກິນມື້ນີ້ ກິນຫຍັງເກາະ? ແກງບອນ. ແກງບອນ. ກິນແລ້ວ? ກິນເຈີ. ກິນແລ້ວເນາະ. ບໍ່ເວົ້າຫຍັງຫຼາຍເນາະພີ່ນ້ອງ ຢູ່ໃນເຮືອນຊານຂອງເພິ່ນນະ ບໍ່ມີຫຼາຍຢ່າງເນາະ ຂາດຫຼາຍຢ່າງ ບໍ່ວ່າຈະເປັນມຸງ ແລ້ວກະຜ້າຫົ່ມ ແລ້ວກະສາດ ແລ້ວກະຖ້ວຍບ່ວງເນາະ. ໄດ້ແຕ່ງານລະ ໄດ້ແຕ່ງານລະ ໄດ້ແຕ່ງານກໍຄືຖ້ວຍບ່ວງນະບໍ່ມີເນາະ. ມຸງກໍບໍ່ມີ ຖ້ວຍບ່ວງກໍບໍ່ມີເນາະ ດອກໄຟກໍບໍ່ມີເນາະ. ໝໍ້ຊິໜຶ້ງເຂົ້າກໍບໍ່ມີບໍ່ຈັກ? ບໍ່ມີເລີຍ. ບໍ່ມີເລີຍ. ໂອ້ ເນາະ ໜ້າສົງສານ. ອັນຕອນທີ່ຜົວເອື້ອຍເສຍນະ ເຂົາເຈົ້າມາຊ່ອຍເງິນທັງໝົດໄດ້ຈັກແສນ ໄດ້ຈັກລ້ານ ເຂົາຊ່ອຍນະ? ໜູຊ່ວຍຫຍັງມາແຫຼະ? 6 ແສນ. ທັງໝົດນະໄດ້ 6 ແສນ. ເອື້ອຍເພິ່ນເວົ້າວ່າ ທັງໝົດທີ່ເຂົາເຈົ້າໄປຊ່ອຍຕອນທີ່ຜົວເພິ່ນເສຍນະ ໄດ້ແຕ່ 6 ແສນ ແມ່ນບໍ່ນ້ອງນາລາ? ໂດຍ. ໄດ້ແຕ່ 6 ແສນເນາະ. ໝົດແລ້ວຕິ ຫຼືຍັງຕອນນີ້? ໝົດແລ້ວ. ໝົດແລ້ວ. ໃຊ້ຈ່າຍຫຼາຍຢ່າງເນາະ. ໂດຍ. ເຂົ້າໂຮງຮຽນຢູ່ບໍ່ຜູ້ນີ້? ເຂົ້າໂຮງຮຽນຢູ່ບໍ່ເຈົ້າກໍໄດ້? ອອກແລ້ວ. ອອກແລ້ວຜູ້ນີ້. ໂດຍ. ນ້ອງດາລາເດ ຍັງເຂົ້າບໍ່ໂຮງຮຽນ? ຍັງເຂົ້າ. ໂອ້ ຍັງເຂົ້າບໍ່? ໂດຍ. ດຽວຟັງອ້າຍເວົ້າເດີ ໃຫ້ນ້ອງຕັ້ງໃຈຮຽນໄດ້ບໍ່? ໄດ້ບໍ່? ໃຫ້ນ້ອງເຂົ້າໂຮງຮຽນໄດ້ບໍ່? ແລ້ວກໍໃຫ້ນ້ອງບໍ່ຕ້ອງອອກໂຮງຮຽນ ໄປຫາຮຽນໜັງສື ຕັ້ງໃຈຮຽນໃຫ້ມັນເປັນໜັງສື ຂຽນອອກອ່ານໄດ້ ແລ້ວກໍໃຫຍ່ມາໄປເຮັດວຽກເຮັດງານໄດ້ ໂອເຄບໍ່? ໂດຍ. ອໍ ແຕ່ວ່າໂຮງຮຽນຂອງນ້ອງໄກເນາະ ຍ່າງໄປ 2 ຫຼັກເນາະ. ໂດຍ. ມື້ນີ້ເຂົ້າພັກໂຮງຮຽນແລ້ວບໍ່? ພັກ. ພັກແລ້ວເນາະ ໃກ້ຊິຮອດປີໃໝ່ແລ້ວເນາະ. ໂດຍ. ກະເຂົ້າແດ່ບໍ່ເຂົ້າແດ່ເນາະ ເພາະວ່າໃກ້ຊິຮອດສົງການແລ້ວພີ່ນ້ອງເນາະ ກໍເລີຍບໍ່ຄ່ອຍໄດ້ເຂົ້າ. ໂອ້ ຫາກະຕອນນີ້ໄດ້ເຫັນຮອຍຍິ້ມຂອງເພິ່ນເນາະ ເພິ່ນກະ ຫຼັງຈາກທີ່ພໍ່ເພິ່ນເສຍກະ ເພິ່ນກະຢູ່ຈັ່ງຊີ້ແຫຼະເນາະ ກະຢູ່ຕາມພາສາເດັກນ້ອຍແຫຼະພີ່ນ້ອງ ເພິ່ນກະບໍ່ໄດ້ຄິດຫຍັງຫຼາຍເນາະ ເພິ່ນບໍ່ໄດ້ຄິດວ່າຈັ່ງນັ້ນຈັ່ງຊີ້ ຄືຈັ່ງຜູ້ໃຫຍ່ດອກ ຄືຕາມພາສາເດັກນ້ອຍກະໄດ້ພໍ້ໝູ່ພໍ້ຄູ່ກະພໍໄດ້ມ່ວນ ບໍ່ໄດ້ຫົວກະແລ້ວລືມໄປ ແມ່ນບໍ່ນ້ອງດາລາ? ໂດຍ. ອໍ ແມ່ນເນາະ ຄືເພິ່ນນະພໍ້ໝູ່ພໍ້ຄູ່ກະລືມໄປວ່າຄອບຄົວຊິເປັນຈັ່ງໃດ ກະຊ່າງນ້ອງກະບໍ່ຈັກ ຍັງນ້ອຍແດ່ ອາຍຸ 12 ບໍ່? 13. 13. ໂດຍ. ຜູ້ ນ້ອງເຈົ້າຜູ້ນີ້ເດ ປະມານ 10 ເນາະ ຜູ້ນີ້ເນາະ. ໂດຍ. ຜູ້ນີ້ປະມານ 9 ປີ ເບິ່ງຕະເກຂະໝໍນະ. ເອີ ເບິ່ງຕະເກ 9 ປີ ແຕ່ວ່າເປັນໄຂ້ ຊື້ຢາແລ້ວບໍ່ ເພິ່ນກິນເປັນໄຂ້ນີ້? ບໍ່ ບໍ່ມີຊື້. ບໍ່ມີ. ເອີ ບໍ່ມີເງິນ. ບໍ່ມີເງິນ. ເອີ ບໍ່ມີຈັກຢ່າງເລີຍເນາະ. ໂອ້ ເບິ່ນເບຍເຮົາແຕັດໃນ ມີແຕ່ເບິ່ນເບຍເຮົາແຕັດ. ເອີ ເຮົາງວຍອະ ຢາກິນບໍ່ມີ ມີແຕ່ຢາຕິດເອົາ ເພິ່ນວ່າ. ເຮັດງ່າຍເຢັນໄອ້ປາ ບານ ສອງມື້ແລ້ວ ເພິ່ນເປັນໄຂ້ນະ ສອງມື້ແລ້ວເນາະ. ນ້ອງດາລາໄດ້ຝັນຫຍັງນໍມື້ຄືນນີ້? ຝັນຫຍັງມື້ຄືນນີ້? ຝັນອີ່ພໍ່. ຝັນເຫັນອີ່ພໍ່? ໂດຍ. ແມ່ນບໍ່? ໂດຍ. ຝັນວ່າລາວເຮັດຫຍັງ? ຝັນລາວບອກວ່າ ຝັນລາວບອກວ່າຈັ່ງໃດ? ເອົ້າ ເວົ້າເບິ່ງດູ. ລາວໃຫ້ຫຍັງ? ລາວຝັນວ່າລາວໃຫ້ຫຍັງ? ໃຫ້ແມ່ເງິນ. ເຈົ້າຝັນວ່າອີ່ພໍ່ເຈົ້າໃຫ້ແມ່ເຈົ້າເງິນ? ອໍ ທາງເອື້ອຍເດ້ ໄດ້ຝັນຫຍັງມື້ຄືນນີ້? ແມ່ນເປົາເດົາສະເດົາໄນ? ຄືຕະເວັນເປົາເດົາ. ຕະເວັນເປົາບໍ່? ເອີ. ເພິ່ນວ່າບໍ່ໄດ້ຝັນອີ່ຫຍັງເນາະ ຄິດດຽວວ່າຝັນເຖິງຜົວທີ່ເສຍໄປ ຍັງບໍ່ໄດ້ຝັນຫາເພິ່ນເລີຍບໍ່? ບໍ່ເຫັນເລີຍບໍ່? ບໍ່ເຫັນເລີຍ. ຖືວ່າໄປຈາກຄວາມຝັນໄປແລ້ວເນາະ. ຖືວ່າໄປໄກແລ້ວ ບໍ່ເຫັນໜ້າເຫັນຕາແລ້ວ ບັດນີ້ໄປແທ້ໆແຫຼະເນາະ. ນີ້ແຫຼະ ມາມື້ນີ້ກະມາກຳລັງໃຈຄອບຄົວເພິ່ນນີ້ແຫຼະເນາະ. ນີ້ ເນາະ ພີ່ນ້ອງ ບ່າວໄທບ້ານນອກໄດ້ມາມື້ນີ້ກະມາກຳລັງໃຈຄອບຄົວນ້ອງດາລາ ແລ້ວກະແມ່ຂອງນ້ອງດາລາເນາະ ໃຫ້ສູ້ກັບວຽກກັບງານຕໍ່ໄປເນາະ ຢ່າໃຫ້ທໍ້ ຢ່າໃຫ້ຖອຍກັບຊີວິດ. ເມື່ອເຮົາເກີດມາຈົນແລ້ວ ເຮົາກໍຕ້ອງສູ້ ຕ້ອງເຮັດ ຕ້ອງສ້າງເນາະ. ຄັນບໍ່ເຮັດກໍຄືບໍ່ມີກິນ ຖ້າບໍ່ໃສ່ເຫື່ອໃສ່ແຮງກໍຄືບໍ່ໄດ້ກິນອີ່ຫຼີເນາະ. ຢູ່ໃນເຂດຊົນນະບົດ ເຮົາບໍ່ມີຄວາມຄິດ ບໍ່ມີພື້ນຖານໃນການຫາເງິນຫາຄຳເນາະ ກໍຕ້ອງສູ້ໄປເລື້ອຍໆເດີ. ສູ້ໄປໄດ໋ ຢ່າທໍ້ໄດ໋ ເຈົ້າຕ້ອງເຮັດວຽກໄດ໋. ຖ້າບໍ່ເຮັດວຽກນີ້ກໍຄື ຖ້າເອື້ອຍບໍ່ເຮັດວຽກເຮັດງານ ກະລູກເຈົ້າຊິກິນຫຍັງເນາະ? ເອີ. ຕ້ອງໄດ້ໄປຮັບຈ້າງຕະຫຼອດເນາະ. ຄືບ່າວໄທບ້ານນອກກໍເຄີຍໄປຮັບຈ້າງກັບແມ່ຂອງນ້ອງດາລາຕະຫຼອດເນາະຊ່ວງນັ້ນ. ແຕ່ ຕ່ວ່າບ່າວໄທບ້ານນອກຄ່ອຍໄດ້ເຮັດຄລິບ ເຮັດຢູທູບ ແລ້ວກໍບໍ່ຄ່ອຍໄດ້ໄປແລ້ວຊຸມື້ນີ້ ແຕ່ວ່າເພິ່ນນະຍັງໄປ ເປັນທາງດຽວທີ່ເພິ່ນອາໄສຊື້ເຂົ້າຊື້ນ້ຳເນາະ. ແລະ ມື້ນີ້ກໍມີຜູ້ໃຫຍ່ໃຈດີທ່ານໜຶ່ງເນາະ ຈາກຝັ່ງໄທ ກໍເບິ່ງຄລິບນ້ອງດາລາ ແລ້ວກໍຮູ້ໂຕນນ້ອງດາລາ ໃຫ້ນ້ອງດາລາພໍໄດ້ຊື້ເຂົ້າຊື້ນ້ຳເນາະ. ຖ້າເຂົາເຈົ້າເອົາເງິນໃຫ້ແລ້ວ ນ້ອງດາລາຕ້ອງຕັ້ງໃຈຮຽນເດີ ຕັ້ງໃຈເຮັດວຽກເດີ ໃຫຍ່ມາຈັ່ງໄດ້ຊ່ອຍອີ່ແມ່ຫາເງິນຫາຄຳເນາະ. ໂດຍ. ຢ່າໂດຍລະລາເດ້ ໂອເຄບໍ່? ໂດຍ. ຕ້ອງຕັ້ງໃຈຮຽນ ຂຽນໜັງສືໃຫ້ໄດ້ ອ່ານໃຫ້ເປັນເນາະ. ໂດຍ. ໃຫຍ່ມາບໍ່ຮູ້ໜັງສືເສັດແຫຼະ ໄປເຮັດວຽກ ເຂົາບອກ ເອົ້າ ນ້ອງດາລາໄລ່ເງິນ ບັດນີ້ບໍ່ເປັນ ແມ່ນບໍ່? ແມ່ນບໍ່ ອ້າຍເວົ້າ? ແມ່ນ. ຊີ້ແຫຼະ ດຽວຊິມອບເງິນໃຫ້ເອື້ອຍເພິ່ນເລີຍເນາະ ພໍໄດ້ໃຫ້ເພິ່ນຊື້ເຂົ້າຊື້ນ້ຳເດີ. ກະເປັນເງິນຜູ້ໃຫຍ່ໃຈດີຈາກຝັ່ງໄທເນາະ ເພິ່ນເບິ່ງແລ້ວກະຮູ້ໂຕນຄອບຄົວນ້ອງດາລາ ແລ້ວກະແມ່ນ້ອງດາລາ ແລ້ວກະນ້ອງຂອງນ້ອງສາວນ້ອງດາລາເນາະ ພໍໃຫ້ນ້ອງດາລາຊື້ເຂົ້າຊື້ນ້ຳ ຊື້ແປ້ງນົວຢູ່ໃນນີ້ແຫຼະ ເພິ່ນກະມີບໍ່ຫຼາຍ ກະເພິ່ນຢາກຊ່ອຍນ້ອງດາລາເນາະ. ນີ້ ດຽວຮັບ ໃຜຮັບກໍໄດ້ ໃຫ້ແມ່ຮັບໄປເນາະ. ໂດຍ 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 ສາທຸເດີ. ແມ່ນໄລ່ໄປໄດ້ ໂບຣເລີຍໄປ ອອນໂຊກອອນບືນ. ອອນໂຊກອອນບືນ ເລີຍກໍຊ່ວຍເນາະ. ໂອເຄ ເພິ່ນເວົ້າວ່າ ໃຫ້ລ່ຳໃຫ້ລວຍ ແລ້ວກໍອາຍຸໝັ້ນຂວັນຍືນເດີ ຄົນທີ່ຊ່ອຍເຫຼືອເພິ່ນ ທີ່ເຫັນໃຈຄອບຄົວເພິ່ນທຸກຍາກເນາະ. ດຽວບ່າວໄທບ້ານນອກກໍຂອບຄຸນໃຫ້ ເພິ່ນອາດຊິເວົ້າບໍ່ເປັນ ແຕ່ວ່າຄວາມໃນໃຈທີ່ເພິ່ນຢາກຂອບຄຸນນະ 100% 10000000% ເນາະ. ແມ່ນບໍ່ນ້ອງດາລາ? ແມ່ນ. ດີໃຈບໍ່ ອ້າຍເອົາເງິນມາໃຫ້ມື້ນີ້? ດີໃຈ. ຂອບໃຈຜູ້ໃຫຍ່ໃຈດີຝັ່ງໄທເນາະ. ເອົາໄປໃຫ້ນຳແມ່ນ້ອງເກັບໄວ້ເນາະ ຢ້ານນ້ອງເກັບເງິນ ແລ້ວກະຢ້ານມັນເຫ່ຍເນາະ. ບາດໝົດເຂົ້າແລ້ວໃຫ້ແມ່ນ້ອງໄປຊື້ເນາະ ສູ່ນ້ອງເຈົ້າກິນ. ໂອເຄ ມີແຕ່ວ່ານ້ອງຢາກບອກວ່າໃຫ້ເອື້ອຍນະພາລູກພາເຕົ້າເຈົ້າເຮັດວຽກເຮັດງານເດີ ປູກມັນບໍ່ ຫຼືວ່າຖາງປ່າ ຫຼືວ່າຮັບຈ້າງເນາະ. ໂອເຄ ສູ້ໆເນາະ. ໂອເຄເນາະ ມາກຳລັງໃຈຄອບຄົວເພິ່ນຄືເກົ່າແຫຼະ. ເອົ້າ ດຽວນ້ອງກະໄດ້ເມືອກ່ອນ ດຽວມື້ໜ້ານ້ອງຊິມາຖ່າຍໃໝ່ ມາອັບເດດໃໝ່ເດີ ມາຢ້ຽມມາຢາມໃໝ່ເດີ. ໂອເຄ ນ້ອງດາລາ ບາຍບາຍ ບາຍບາຍ. ເພິ່ນເປັນໄຂ້ແລ້ວ ແລ້ວກະຊື້ຢາໃຫ້ລູກເຈົ້ານຳ ເພິ່ນເປັນໄຂ້ແລ້ວເດີ. ດຽວອ້າຍກັບກ່ອນນ້ອງດາລາ ດຽວມື້ໜ້າຊິມາຢາມໃໝ່ເດີ. ໂອເຄ ກະໄດ້ມອບເງິນເປັນທີ່ຮຽບຮ້ອຍໃຫ້ຄອບຄົວນ້ອງດາລາ ແລ້ວເບິ່ງຄັນໄດພີ່ນ້ອງ ລົງບໍ່ດີ ຖືວ່າງ່າຍເງີບເດ້ເນາະ. ກະໄດ້ມອບເງິນມອບຄຳທີ່ຜູ້ໃຫຍ່ໃຈດີຝາກມາໃຫ້ຄອບຄົວເພິ່ນນະ ເປັນທີ່ຮຽບຮ້ອຍແລ້ວເນາະ. ກະຂອບຄຸນຂອບໃຈ ສາທຸ ຂໍໃຫ້ໄດ້ບຸນຫຼາຍໆເດີ ທີ່ຝາກເງິນໄປໃຫ້ຄອບຄົວທຸກຍາກປາກໝອງເນາະ. ຂໍຜູ້ໃຫຍ່ໃຈດີໃຫ້ເພິ່ນໄດ້ບຸນຫຼາຍໆເນາະ. ເອົາ ສຳລັບຄລິບນີ້ພີ່ນ້ອງ ບ່າວໄທບ້ານນອກກະບໍ່ເວົ້າຫຍັງຫຼາຍ ຝາກໃຫ້ທຸກຄົນຝາກກົດໄລກົດແຊຄືເກົ່າເດີພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ໄທບ້ານນອກ ແລະກະກຳລັງໃຈໃຫ້ນ້ອງດາລາເນາະ. ສຳລັບຄລິບນີ້ກະຂໍລາໄປກ່ອນພີ່ນ້ອງ.